ເນາະ. ຕອນນີ້ຂ້າພະເຈົ້າບໍ່ເຫັນຈຳນວນເຂົ້າມາເດີທຸກທ່ານ ບໍ່ເຫັນຈຳນວນເຂົ້າມາ. ຜູ້ໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຫົວໃຈເນາະ ກໍສົ່ງຕໍ່ໃຫ້ກັບທີມງານຂອງທ່ານດ້ວຍເນາະ. ຕອນນີ້ຂ້າພະເຈົ້າກຳລັງລິງຂໍ້ມູນໃສ່ຄອມພິວເຕີຢູ່. ສະບາຍດີເດີ ສະບາຍດີ. ກຳລັງລິງຢູ່ທ່ານເນາະ ກຳລັງລິງເຂົ້າໄປແຕ່ລະຈຸດແຕ່ລະບ່ອນຢູ່ ດຶງຂໍ້ມູນ. ຕອນນີ້ຂ້າພະເຈົ້າກຳລັງໃຊ້ຂໍ້ມູນຢູ່ສາມສີ່ຈໍທ່ານເນາະ ນີ້ເບິ່ງເລີຍ ສາມສີ່ຈໍເລີຍເນາະ ໃນການກຽມພ້ອມ ກຽມພ້ອມທຸກທ່ານ ກຽມພ້ອມ ເພາະວ່າອັບເດດຫ້ອງສະຕູດິໂອໃໝ່ນະທ່ານເນາະ. ມີຫ້ອງສະຕູດິໂອເອົາໄວ້ຈຸດ ເອົາໄວ້ຖ່າຍທອດໃຫ້ກັບຄະນະຜູ້ນຳຕໍ່ໄປເນາະທ່ານເນາະ. ເຮົາຈະມີຈຸດທີ່ເຮົາຈະຖ່າຍທອດແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດ ໃຫ້ກັບທີມງານ ວາງແຜນໄວ້ສອງສາມຈຸດເນາະ. ສ່ວນບ່ອນຂ້າພະເຈົ້າໄລຟ໌ສົດນີ້ກໍເປັນອີກຈຸດໜຶ່ງນະທ່ານເນາະ. ສົມບູນແບບທ່ານ ທີມງານພາສໂຄດເຮົາສົມບູນແບບທີ່ສຸດເລີຍເນາະ. ມື້ນີ້ກໍໄດ້ປະຊຸມເນາະ ຄະນະຜູ້ນຳຜູ້ບໍລິຫານສ່ວນໜຶ່ງເນາະ ອີກຫຼາຍໆທ່ານກໍຍັງບໍ່ທັນໄດ້ມາ ເພາະວ່າມາຮັບຮູ້ເລື່ອງລາວດີໆເນາະ ທີ່ເຮົາຈະເດີນແຜນທຸລະກິດ ຫຼືວ່າແຜນການຕະຫຼາດທີ່ຈະນຳພາທີມງານຂອງເຮົານີ້ສ້າງອາຊີບພາຍໃນປີ 2026 ກໍຄືປີໜ້າເນາະ. ເຮົາກໍວາງແຜນກັນຊັດເຈນໄປໝົດແລ້ວແຫຼະ ເປັນຂັ້ນເປັນຕອນ ເປັນລະບົບລະບຽບ ແຜນບໍລິສັດຊັດເຈນທຸກດ້ານທຸກທ່ານ ຂຶ້ນກັບວ່າຜູ້ໃດເນາະ ຊິສາມາດນຳໃຊ້ເນາະ ແຕ່ການສ້າງອາຊີບໄດ້ ເຮົາກໍພະຍາຍາມຄິດຫາວິທີວ່າເຮັດຈັ່ງໃດອົງກອນຂອງເຮົານີ້ເນາະ ຊິສາມາດທຳງານໄດ້ໂດຍງ່າຍຫັ້ນນະ. ແຕ່ລະຄົນຕ່າງທຳງານໄດ້ຈັ່ງຊີ້ນະ ທຳງານເອງເປັນ ແລະ ສຳຄັນຄືທີ່ສຸດກໍຄື ຂ້າພະເຈົ້າມີຈຸດມຸ່ງໝາຍ ຄືຢາກໃຫ້ທີມງານຂອງເຮົານີ້ ທີ່ເປັນນັກທຸລະກິດເຄືອຂ່າຍນີ້ນະ ໃຫ້ເກີດລາຍໄດ້ແບບ passive income ໂດຍແທ້ເນາະ. ຊຶ່ງແຕ່ໃດແຕ່ໃດແລ້ວກໍຄືທຸລະກິດເຄືອຂ່າຍມັນກໍເຕັມທີບເຕັມແດນເນາະ. ແຕ່ວ່າໃຫ້ເຂົ້າໃຈວ່າມັນບໍ່ມີບໍລິສັດໃດບໍ່ດີດອກທ່ານເອີຍ. ບໍລິສັດໃດເພິ່ນກໍມີວິທີທາງຂອງເພິ່ນເອງເນາະ ບໍລິສັດໃດກໍມີນະໂຍບາຍຂອງເພິ່ນເອງຫັ້ນນະ. ແຕ່ວ່າເຮົາກໍເປັນໜຶ່ງໃນບໍລິສັດຢູ່ໃນນັ້ນ ແຕ່ວ່າຂອງເຮົາເນັ້ນອີ່ຫຍັງຮູ້ບໍ່? ເນັ້ນຮູບການເຮົາຄືການຄ້າການຂາຍຈິງໆເນາະ. ພາສໂຄລາເຮົາບໍ່ໄດ້ເນັ້ນຮູບການຄືການຂາຍໂຄດ ຂາຍລະຫັດ ໄລ່ລ່າສະມາຊິກຕ່າງໆ ທີ່ເຂົາເຮັດໃນອະດີດຜ່ານມາ ເຮົາບໍ່ເຮັດວ່າຊັ້ນເນາະ. ເຮົາພະຍາຍາມສ້າງທຸລະກິດໃຫ້ເປັນທຸລະກິດໂດຍແທ້ ກໍຄືທຸລະກິດຕ້ອງມີການຄ້າ ຕ້ອງມີການຂາຍ. ແຕ່ຫຼາຍໆບ່ອນວ່າ ໂອ້ ທຸລະກິດ ທຸລະກິດບໍ່ຕ້ອງຂາຍກໍໄດ້ ມັນເປັນໄປບໍ່ໄດ້ເນາະ. ເຮັດທຸລະກິດມັນຕ້ອງຂາຍເນາະ. ສະບາຍດີ ສະບາຍດີ. ໂອ້ ແມ່ວາສະໜາເຂົ້າມາປຶບສັ່ງປັບໄປເນາະ ສັ່ງຄອນຟິວສອງຂວດ 750 ເອົາ ຈັດໄປ ຈັດໄປ ຫາສິນຄ້າໃຫ້ ສັ່ງອິນຊີທອງ ຊຸດ 40 ຂວດແນ່ ໜຶ່ງຊຸດ ຈັດໄປເດີ. ພິມໄປເລີຍທ່ານ ພິມໄປເລີຍເນາະ. ດຽວຊິມີທີມງານນຳໄປກວດສອບ. ເຂົ້າມາປຶບ ບໍ່ເວົ້າຍາກຫຼາຍຄວາມ ເພິ່ນວ່າສັ່ງຢ່າງດຽວເລີຍ ສັ່ງເອົາຢ່າງດຽວເລີຍ ຢ່າງອື່ນຢ່າມັນເນາະ. ສະນັ້ນ ໂອເຄ ທຸກທ່ານເນາະ ພິມປະໄວ້ເລີຍ ດຽວຈະມີໜ່ວຍງານຂອງບໍລິສັດເຮົາໄປກວດສອບ ເພື່ອຈະສົ່ງມອບສິນຄ້າໃຫ້ທ່ານເນາະ ແລ້ວກໍມີລາງວອກລາງວັນຕ່າງໆໃຫ້ພ້ອມເນາະ ຢູ່ໃນໜ້າໄລຟ໌ນີ້ເລີຍທ່ານເນາະ. ຂອງເຮົາກໍຊິມີກິດຈະກຳແບບນີ້ກັນຕະຫຼອດທຸກທ່ານເນາະ. ເພື່ອຫຍັງ? ເພື່ອສົ່ງມອບທາງອອນລາຍນຳ ເພາະວ່າຫຼາຍໆທ່ານກໍບໍ່ໄດ້ມາບໍລິສັດຊີ້ ຢາກຟັງວ່າບໍລິສັດເຮົາປະຊຸມກັນເລື່ອງໃດ ເປັນຈັ່ງໃດແລ້ວ ປັດຈຸບັນນີ້ຕ່າງໆຫັ້ນນະ ເນາະ. ສະນັ້ນກໍເລີຍວ່າ ໂອເຄ ເຂົ້າເລື່ອງເປັນທາງການໄປນຳເນາະ ທັກທາຍກັນໄປນຳກໍແລ້ວກັນ. ສະບາຍດີເປັນທາງການ ສະບາຍດີເນາະ. ທຸກທ່ານ ຜູ້ໃດເຂົ້າມາແລ້ວຢ່າລືມພິມຊື່ ພິມສະບາຍດີໄວ້ກໍໄດ້ເນາະ ຫຼືວ່າທັກທາຍສະບາຍດີກັນເນາະ. ຢາກແຊເລື່ອງລາວດີໆໃຫ້ກັບທີມງານຂອງທ່ານເນາະ ເພື່ອໃຫ້ເຂົາໄດ້ເຂົ້າມາສຶກສາເບິ່ງເລື່ອງລາວ. ມື້ນີ້ຫົວຂໍ້ຂ້າພະເຈົ້າບໍ່ໄດ້ໝາຍໄວ້ຢູ່ເທິງເນາະ ມີແຕ່ບອກແຕ່ວ່າ ລາຍການ CEO Talk ມື້ນີ້ຈະເປັນຫົວຂໍ້ເລື່ອງລາວເວົ້າເຖິງງານປະຊຸມມື້ນີ້ແຫຼະທ່ານເນາະ ຄືເປັນແຜນໃນການຂັບເຄື່ອນຕະຫຼາດຂອງພາສໂຄລາເຮົາ ວ່າປີ 2026 ນີ້ ບໍລິສັດເຮົາມີແຜນໃນການຂັບເຄື່ອນການຕະຫຼາດແບບໃດແດ່ ຊຶ່ງເຮົາກໍໄດ້ວາງແຜນກັນມື້ນີ້ ຖືວ່າຊັດເຈນສົມຄວນທ່ານ. ມີອີກມື້ອື່ນອີກ ມື້ອື່ນກໍມາລົມກັນຕໍ່ອີກຊ່ວງໜຶ່ງເນາະ. ມື້ອື່ນເຮົາກໍມາລົມຕໍ່ອີກຊ່ວງໜຶ່ງ ມື້ອື່ນຊິເວົ້າເຖິງແນວທາງການເຮັດການຕະຫຼາດອອນລາຍຕ່າງໆ ປັດຈຸບັນນີ້ເປັນຈັ່ງໃດເນາະ ທີ່ທາງກົດໝາຍເພິ່ນໄດ້ວາງອອກມາ ແລ້ວເຮົາກໍຊິເຮັດຈັ່ງໃດ ເພາະວ່າທຸລະກິດຂອງເຮົາມັນບໍ່ແມ່ນທຸລະກິດອອນລາຍເນາະ. ຄືຂ້າພະເຈົ້າຄືກັນຢູ່ນີ້ ຂ້າພະເຈົ້າບໍ່ໄດ້ຄ້າຂາຍອອນລາຍເນາະ ຫຼັກໆກໍຄືມີແຕ່ວ່າມາໃຫ້ຄວາມຮູ້ຜ່ານອອນລາຍ ຊຶ່ງຜູ້ໃດສັ່ງຊື້ສິນຄ້າກໍສັ່ງຊື້ໄດ້ ສັ່ງຊື້ສິນຄ້າກໍເປັນທີມງານ ຄືເອີ້ນວ່າຕົວແທນຈຳໜ່າຍຂອງບໍລິສັດຢູ່ແລ້ວເນາະ ທີ່ມາຊື້ແລ້ວມາເບີກຂອງຢູ່ທີ່ສຳນັກງານເຮົາ ກໍຄືຢູ່ບໍລິສັດພາສໂກລາວເຮົາຢູ່ແລ້ວເນາະທ່ານເນາະ ຢູ່ທີ່ປາກເຊເຮົາແຫຼະ ຂໍອະໄພທ່ານ. ເນາະ. ເຮົາມີສຳນັກງານ ເຮົາມີອົງການຕ່າງໆເນາະ ມີແຕ່ວ່າຊື້ແລ້ວກໍມາຮັບສິນຄ້າຢູ່ທີ່ສຳນັກງານໄດ້ເລີຍຊີ້ນະ. ຊື້ກໍມີແຕ່ວ່າພິມອໍເດີໄວ້ ແລ້ວມາຈ່າຍເງິນຢູ່ທີ່ບໍລິສັດນີ້ແຫຼະທ່ານເນາະ. ເພື່ອເປັນກິດຈະກຳດີໆ ຜູ້ໃດຊື້ສັ່ງອໍເດີຜ່ານອອນລາຍກໍສາມາດມາເບີກຂອງແຖມຕ່າງໆໄດ້ເລີຍ ເພື່ອໃຫ້ທຸກຄົນໄດ້ມາຮ່ວມຈິດຮ່ວມໃຈເນາະ ຢູ່ໃນກິດຈະກຳດຽວກັນທຸກທ່ານ. ມື້ນີ້ຫົວຂໍ້ຂ້າພະເຈົ້າຄຸຍໃຫ້ຟັງເນາະ ເລື່ອງລາວຂອງແຜນຂອງປີ 2026 ຊຶ່ງແຜນນີ້ເປັນແຜນຫຍັງເນາະ? ເປັນແຜນນັບແຕ່ຂັບເຄື່ອນແຜນຄົນ ແຜນງານ ແລ້ວກໍແຜນເງິນ ຊຶ່ງຂອງເຮົານີ້ອອກແບບສາມແຜນຍຸດທະສາດນີ້ທ່ານ ມາລວມກັນປຶ້ງຢູ່ໃນໝ່ອງດຽວ ຢູ່ທີ່ລະບົບຂອງພາສໂກລາວ ຊຶ່ງເຮົາກໍພະຍາຍາມທີ່ຈະແບ່ງແຍກເນາະ ແບ່ງແຍກກໍຄືໃຫ້ເຮົາເຂົ້າໃຈແຫຼະ ຄືແຜນຂ້າພະເຈົ້ານຳສະເໜີເນາະ ແຜນເຮົາກໍມີຢູ່ສາມຂັ້ນຕອນ ກໍເອີ້ນວ່າບັນໄດສາມຂັ້ນຂອງທຸລະກິດນີ້ ກໍຄືເປີດ ຕາມ ປັ້ນ ສາມຂໍ້ນີ້ກ່ອນ. ທີ່ຈິງເຮົາມີກະບວນການທັງໝົດຢູ່ທີ່ຫົກວົງກົມໃນການເຄື່ອນ ແຕ່ເຮົາແບ່ງກັນ ເປີດ ຕາມ ປັ້ນກ່ອນ ເອົາສາມຕົວຫຼັກນີ້ກ່ອນທຸກທ່ານ ເພາະວ່າມັນເປັນແຜນຄົນ ແຜນງານ ແຜນເງິນ ເຄື່ອນໄປນຳກັນ. ສະນັ້ນ ໃນແຜນສາມແຜນນີ້ ເຮົາກໍແບ່ງໃຫ້ລະອຽດວ່າຊັ້ນເນາະ ລວມກັນເປັນແຜນການຕະຫຼາດຢູ່ 765. ສະນັ້ນ ໃນ 765 ດັ່ງກ່າວນັ້ນ ກໍຄືຊ່ອງທາງການສ້າງຜົນປະໂຫຍດແຫຼະເນາະ. ເຮົາມີແຜນໜ້າ ແຜນກາງ ເພິ່ນວ່າແຜນເປີດ ແຜນຕາມ ແຜນປັ້ນ ແຜນໜ້າ ແຜນກາງ ແຜນຫຼັງ ເພື່ອຫຍັງ? ເພື່ອໃຫ້ເຮົາໄດ້ເຮັດການຕະຫຼາດງ່າຍ ໃຫ້ຕົງກັບບ້ານເຮົາ ໃຫ້ຕົງກັບຄົນບ້ານເຮົາເນາະ. ຄົນບ້ານເຮົາເປັນແບບໃດເນາະ ຈັ່ງໃດມັນຊິເຕີບໂຕ ຈັ່ງໃດມັນຊິເປັນໄປບໍ່ໄດ້ຕ່າງໆນະ. ເຮົາກໍພະຍາຍາມເນາະ ພະຍາຍາມພາທ່ານເຮັດທຸລະກິດໃຫ້ມັນຖືກຊ່ອງ ຖືກມຸມ ຖືກທາງໄປຫັ້ນແຫຼະ ວ່າຊັ້ນຊະ. ເພາະວ່າເຮົາຮຽນທຸລະກິດ ສ່ວນຫຼາຍຜ່ານມາເຮົາກໍຮຽນແຕ່ຕ່າງປະເທດມາເນາະ ໂດຍສະເພາະແມ່ນໄປເອົານະໂຍບາຍຕ່າງໆ ວິທີການຕ່າງໆ ຈາກປະເທດໄທ ຈາກບໍລິສັດຕົ້ນສັງກັດຕ່າງໆ ໃນອະດີດນະ ມາປຶ້ງ ແລ້ວມາເຂົ້າສູ່ບ້ານເຮົາໄດ້ສິນຄ້າ ໂອເຄ ເຂົ້າໃຈ ແຕ່ວ່າເລື່ອງກົດໝາຍມັນຕ້ອງຄວບຄຸມສິນຄ້າຢູ່ແລ້ວ ແມ່ນບໍ່ລະ? ແຕ່ວ່າເວົ້າເຖິງວ່າຄົນເຮົານະ ເຮົາຊິມາສ້າງອາຊີບທຸລະກິດຄືຢ່າງເຮົາເຮັດນີ້ ໃຫ້ປະສົບຄວາມສຳເລັດໄດ້ຈິງ ມັນຕ້ອງເຮັດຈັ່ງໃດ? ເຮັດຄືຂ້າພະເຈົ້າເວົ້າ ໝາຍຄວາມວ່າເຮັດກັບຄົນໃດ ເຮົາຕ້ອງເຮັດຈັ່ງໃດໃຫ້ເກີດການສ້າງທຸລະກິດໄປນຳກັນໄດ້ແບບຍາວນານ ໂຕນີ້ສຳຄັນທຸກທ່ານ. ບໍ່ແມ່ນວ່າພຽງແຕ່ວ່າເຮົາຊື້ມາຂາຍໄປແລ້ວກໍຈົບຈັ່ງຊີ້ ໄດ້ບໍ່? ໄດ້ທ່ານ ແຕ່ວ່າເຮົາກໍຊິຍ້າຍໄປເລື້ອຍໆ ເຮົາກໍຊິປ່ຽນໄປເລື້ອຍໆ ບໍ່ເຕີບໂຕຫັ້ນນະ. ສະນັ້ນ ເຮົາຊິເຮັດຈັ່ງໃດໃຫ້ເຮົາເຕີບໂຕ? ເຮັດຈັ່ງໃດໃຫ້ທຸກທ່ານປະສົບຄວາມສຳເລັດແລ້ວເສັດຈິງຕາມເປົ້າໝາຍຂອງທຸລະກິດ? ທຸກທ່ານຕ້ອງເຂົ້າໃຈຊີ້ເດີ. ເພາະວ່າຄັນກໍລະນີວ່າເຮົາພຽງແຕ່ວ່າສະໝັກເຂົ້າສູ່ທຸລະກິດ ຊື້ຂອງໄປເລາະຂາຍຢ່າງດຽວນະ ຢູ່ໃສມັນກໍມີ ມັນເຮັດງ່າຍຢູ່ຊັ້ນ ຄັນແນວນັ້ນ ແຕ່ວ່າສຳເລັດນີ້ຍາກ. ຄຳວ່າສຳເລັດແມ່ນຫຍັງເດ? ຄັນຊື້ມາຂາຍໄປຊື່ໆນີ້ ມັນກໍຊິມີກຳໄລຢູ່ດອກ ແຕ່ຄັນຊິສ້າງວ່າເປັນອົງກອນ ແລ້ວກໍສຳເລັດຈາກທຸລະກິດເຄືອຂ່າຍຈິງໆ ມັນເປັນໄປບໍ່ໄດ້. ສະນັ້ນ ມັນຕ້ອງມີວິທີການ ຕ້ອງມີວິທີການນະທ່ານ ມັນຕ້ອງມີກະບວນການທີ່ແນ່ນອນ ແລ້ວກໍຊັດເຈນ ເປັນລະບົບລະບຽບຢ່າງຄັກແນ່. ສະນັ້ນ ຂ້າພະເຈົ້າເນາະ ແນະນຳເປັນເຈົ້າຂອງບໍລິສັດ ຫຼືວ່າເປັນປະທານບໍລິສັດພລາສໂກລາວນະ ເອົາປະສົບການ 10 ກວ່າປີທັງໝົດນີ້ ມາຄິດຫາຊ່ອງທາງວ່າ ເຮັດຈັ່ງໃດຄົນເຮົານີ້ຊິປະສົບຄວາມສຳເລັດຈິງ, ສຳເລັດແລ້ວເສັດຈິງ, ສຳເລັດແລ້ວສຳເລັດເລີຍຈິງ, ເຮົາຕ້ອງສ້າງແບບໃດ? ສະນັ້ນ ຄັນຊິປ່ອຍໃຫ້ທີມງານເຮັດເອງນີ້ ຄືຊິຍາກ, ປ່ອຍໃຫ້ທີມງານເຮັດເອງກໍຄືຊິໄປບໍ່ລອດ ຈັ່ງຊັ້ນເນາະ. ສະນັ້ນ ຂ້າພະເຈົ້າກໍເລີຍເອົາຄວາມຮູ້ດັ່ງກ່າວນີ້ມາສ້າງເປັນຫຼັກສູດເນາະ ເປັນກະບວນການຕ່າງໆ ເພື່ອຈະພາຄົນຂອງເຮົານີ້ໄປສູ່ຄວາມສຳເລັດຈິງ. ສະນັ້ນ ຂ້າພະເຈົ້າເລີຍເປັນລະບົບໂຮງຮຽນຂຶ້ນມາຢ່າງຊັດເຈນເນາະ ແລ້ວກະໂຮງຮຽນດັ່ງກ່າວ ມີໜ້າທີ່ນຳພາຄົນຂອງເຮົານີ້ສ້າງລາຍໄດ້ ໂດຍຂັບເຄື່ອນຢູ່ແຜນການຕະຫຼາດຢູ່ສາມຂັ້ນຕອນເນາະ ກໍຄືຂັ້ນຕອນທີໜຶ່ງ ຄືຂັ້ນຕອນເປີດຕະຫຼາດ, ຂັ້ນຕອນທີສອງແມ່ນຕາມ, ຂັ້ນຕອນທີສາມແມ່ນປັ້ນ. ເຮົາມີແຜນໜ້າ ຄືແຜນເປີດ, ແຜນກາງ ກໍຄືແຜນຕາມ, ແຜນຫຼັງ ກໍຄືແຜນປັ້ນ. ເຮົາມີກະບວນການໝົດເລີຍ. ສະນັ້ນ ແຕ່ລະຂໍ້ ແຕ່ລະຂໍ້ມັນກໍມີຜົນປະໂຫຍດຂອງມັນ ທີ່ແຕກຕ່າງກັນໄປເນາະ. ສະນັ້ນ ຂອງເຮົາຈຶ່ງມີໂມເດວທຸລະກິດເປັນ SLM ແລ້ວກໍຄືແຜນເປີດ, MLM ຄືແຜນປັ້ນຈັ່ງຊັ້ນ, ສ່ວນ P125 ເປັນແຜນຕາມ. ເຮົາມີລະບົບຊັດເຈນໂຕນີ້ໝົດເລີຍເນາະ. ສະນັ້ນກໍເລີຍວ່າເຮົາຂັບເຄື່ອນໂດຍລະບົບ, ເຮົາກໍມີຄະນະບໍລິຫານທີ່ເຮົາຝຶກກັນມານັບຕັ້ງແຕ່ປີ 2023 ມານີ້ ຈົນຮອດປີ 2025 ກ້າວເຂົ້າສູ່ປີ 2026 ນີ້ນະ, ກະບວນການຕ່າງໆ ເຮົາອອກແບບມາຄົບແລ້ວເນາະ, ຕ່າງແຕ່ວ່າ ທ່ານເຂົ້າມາເປັນອີ່ຫຍັງຢູ່ໃນທຸລະກິດແຄ່ນີ້ເອງ. ຖ້າທ່ານເຂົ້າມາໃນທຸລະກິດເປັນພຽງລູກຄ້າ, ທ່ານກໍຊື້ ສິນຄ້າໄປໃຊ້ ຊື້ສິນຄ້າໄປໃຊ້ ໃຊ້ສິນຄ້າເພື່ອຫຍັງ? ກໍເພື່ອແກ້ໄຂບັນຫາສຸຂະພາບ ແກ້ໄຂບັນຫາເລື່ອງການກະເສດ ແກ້ໄຂບັນຫາເລື່ອງຄວາມງາມຕ່າງໆຂອງຕົວເອງແຫຼະ ແລ້ວກໍຈົບທ່ານເນາະ. ແຕ່ຄັນວ່າຊິເຂົ້າມາເປັນແບບທຸລະກິດຈັ່ງຊີ້ ທ່ານກໍຕ້ອງມາຮຽນຮູ້ ເພື່ອມາວາງແຜນວາງງານ ເພື່ອຈະສ້າງອາຊີບ ສ້າງເງິນເຂົ້າກະເປົາກັບພວກເຮົາເນາະ. ເພາະສ່ວນຫຼາຍນີ້ ນັກທຸລະກິດເຄືອຂ່າຍນີ້ ເຮົາເຈີຜ່ານມາ ມີແຕ່ເກັ່ງເລື່ອງການຍ້າຍບໍລິສັດຊື່ໆເດ້ ເກັ່ງເລື່ອງການໄລ່ລ່າ ລ່າບໍ່ໄດ້ແລ້ວກໍຍ້າຍບໍລິສັດຊື່ໆ ລ່າໂຄດ ລ່າປິດ ລວຍ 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 ຫຍັງກໍວ່າກັນໄປ. ຊຶ່ງເຮົາຈະພົບເຈີແບບນີ້ມາກມາຍເຫຼືອເກີນຜ່ານໆມາ. ແຕ່ວ່າຢູ່ທີ່ນີ້ທຸກທ່ານ ເຮົາບໍ່ເຮັດເນາະ ເຮົາບໍ່ເຮັດ ເຮົາກໍບໍ່ພາເຮັດເດ້. ເຮົາມີແຕ່ວ່າ ທ່ານມາເປັນຫຍັງ? ຄັນມາເປັນລູກຄ້າກໍຮຽນຮູ້ໃຊ້ສິນຄ້າ ແຄ່ນີ້ທຸກທ່ານເນາະ. ອັນນັ້ນ ແລ້ວກໍມີນະໂຍບາຍພາເຈົ້າທ່ຽວ ພາເຈົ້າມ່ວນ ພາເຈົ້າມີສັງຄົມໃໝ່ ພາເຈົ້າມີກິດຈະກຳຕ່າງໆເກີດຂຶ້ນ ເພື່ອຮັກແພງກັນ ເພື່ອຈະຂັບເຄື່ອນຕະຫຼາດໄລຍະຍາວ. ອັນນັ້ນມີໃຫ້ ມີໃຫ້ທຸກທ່ານເນາະ. ແຕ່ຖ້າວ່າທ່ານມາເປັນຄູ່ຄ້າກໍອີກຮູບແບບໜຶ່ງທ່ານເນາະ ມັນກໍຄົນລະສ່ວນກັນເດ້ເນາະ. ຄູ່ຄ້າກໍອີກຮູບແບບໜຶ່ງທ່ານເນາະ. ຄູ່ຄ້ານີ້ຄືຄົນທີ່ມາເພື່ອຢາກສ້າງອາຊີບກັບເຮົາ ກັບບໍລິສັດ ເອົາລະບົບບໍລິສັດ ເອົານິຕິກຳບໍລິສັດນີ້ໃນການສ້າງຕະຫຼາດ. ເຈົ້າເຂົ້າມາໃນນາມໃດ? ໃນນາມຂອງເປັນຕົວແທນນະ ເປັນຜູ້ແທນ ເປັນຕົວແທນຂອງບໍລິສັດທີ່ຈະເຂົ້າສູ່ກຸ່ມເປົ້າໝາຍ ນັ້ນກໍຄືລູກຄ້າ. ແຕ່ວ່າໃນການຄຳວ່າເປັນຕົວແທນດັ່ງກ່າວຫັ້ນນະ ຄຳວ່າຕົວແທນບໍລິສັດ ທ່ານຕ້ອງເຂົ້າໃຈຄວາມໝາຍຂອງຄຳວ່າຕົວແທນບໍລິສັດເດີ້ທ່ານເດີ້. ແຕ່ຫຼາຍຄົນຢາກເປັນຕົວແທນບໍລິສັດ ແຕ່ບໍ່ເຂົ້າໃຈ. ຄຳວ່າຕົວແທນບໍລິສັດບໍ່ແມ່ນໃຫ້ເຮົາໄປເຮັດຕາມໃຈເຮົາເອງ ໂດຍທີ່ໃຊ້ນິຕິກຳບໍລິສັດໄປເຮັດຕາມໃຈແບບນັ້ນບໍ່ໄດ້ເນາະ. ຄຳວ່າຕົວແທນບໍລິສັດຄືເຮົາຕ້ອງໃຊ້ນິຕິກຳບໍລິສັດເດ້ ເຮົາຕ້ອງເຮັດຕາມລະບົບ ຕາມລະບຽບ ຕາມນະໂຍບາຍ ເພາະວ່າບໍລິສັດເຮົາຈົດທະບຽນມາແບບໃດ ບໍລິສັດຂອງເຮົານີ້ພາຍໃຕ້ການອະນຸຍາດແບບໃດ ເຮົາກໍຕ້ອງໄດ້ຂັບເຄື່ອນຕາມແຜນຂອງບໍລິສັດ. ບໍ່ແມ່ນວ່າ ຫ້ວຍ ຂ້ອຍຈະໄປເຮັດອີ່ຫຍັງກໍຜິດໃຜ ເງິນຂ້ອຍເອງ ນີ້ມັນບໍ່ໄດ້. ຄັນຊັ້ນເຮົາກໍຕ້ອງເປີດຮ້ານຢູ່ບ້ານເຮົາ ແລ້ວກໍຊື້ສິນຄ້າໄປຂາຍໃນຮູບແບບຂອງຮ້ານຂອງເຈົ້າ ແລ້ວກໍເຈົ້າຕ້ອງຈ່າຍອາກອນ ຈ່າຍພາສີ ຈ່າຍເອກະສານຕ່າງໆ ໃນຮູບແບບຂອງຮ້ານເຈົ້າ ນິຕິກຳຂອງເຈົ້າ ໂດຍທີ່ວ່າເອົາສິນຄ້າເຮົາໄປຂາຍນຳ ອັນນັ້ນໄດ້ ວ່າຊັ້ນເນາະ. ອັນນັ້ນໄດ້ ເໝືອນກັບຮ້ານຂາຍຢາ ເຫັນບໍ່? ຮ້ານຂາຍຢາເຂົາກໍເປີດຮ້ານຂາຍຢາ ເຂົາມີປ້າຍຂຽວເຂົາ ແລ້ວເຂົາກໍຈ່າຍພາສີ ຈ່າຍອາກອນ ຈ່າຍພັນທະ ຮູບແບບຂອງເຂົາ ແຕ່ເຂົາກໍຮັບຊື້ສິນຄ້າຈາກບໍລິສັດຕ່າງໆນີ້ມາ ແລ້ວເຂົາກໍຈ່າຍພາສີຂອງເຂົາ ແບບນັ້ນໄດ້. ເຂົ້າໃຈ? ບໍລິສັດກໍຈ່າຍພາສີຂອງບໍລິສັດໄປ. ສະນັ້ນ ແຕ່ຫຼາຍໆຄົນນີ້ບໍ່ເຂົ້າໃຈເລື່ອງນີ້ ແລ້ວກໍມົ້ວບາດນີ້ ມົ້ວ. ບາງຄົນບອກວ່າ ເອີຍ ໄປເຮັດທຸລະກິດ ຂ້ອຍກໍເງິນຂ້ອຍເອງ ຂ້ອຍເຮັດຢູ່ໃສກໍໄດ້ຕົວະ ກໍເຂົ້າໃຈເດີ້ທ່ານ ບໍ່ແມ່ນບໍ່ເຂົ້າໃຈ. ແຕ່ວ່າເຮົາຕ້ອງເຮັດ ເຮົາຕ້ອງຖືນິຕິກຳຂອງເຮົາເອງ ແລ້ວເຮົາກໍເອົາສິນຄ້າແຕ່ລະບໍລິສັດ ແຕ່ລະບໍລິສັດ ແຕ່ລະບໍລິສັດນີ້ມາຂາຍ ອັນນັ້ນໄດ້. ເຫັນບໍ່? ດຽວນີ້ເວົ້າເຖິງກົດໝາຍ ເພິ່ນກໍອອກລະບົບລະບຽບມາອີກ ເຂົ້າມາອີກເພີ່ມເຕີມ ບໍ່ວ່າຈະເປັນເລື່ອງຂອງການຂາຍອອນລາຍ ໃຫ້ໄປຈົດແຈ້ງຕ່າງໆ ຫຼາຍອັນ. ສະນັ້ນ ຄວາມຫຍຸ້ງຍາກມັນຫຼາຍ. ສະນັ້ນ ຕອນນີ້ບໍລິສັດຂອງເຮົານີ້ ກໍຄືຍຶດມາຕະຫຼອດເນາະ. ຂ້າພະເຈົ້າສຶກສາເລື່ອງຂອງອອນລາຍນີ້ມາຕັ້ງແຕ່ປີ 2016. ທ່ານຊິເຫັນເຟສບຸກຂ້າພະເຈົ້າເນາະ ທີ່ໂພສຕ່າງໆ ສ່ວນຫຼາຍຂ້າພະເຈົ້າບໍ່ແມ່ນພໍ່ຄ້າຂາຍອອນລາຍເດ້. ມີແຕ່ວ່າສ້າງເຟສບຸກມາເພື່ອໂຄສະນາຕົວຕົນເຈົ້າຂອງ, ເຂົາຮູ້ຈັກວ່າເຮົາເປັນໃຜ, ເຂົາຮູ້ຈັກວ່າເຮົານີ້ເຮັດຫຍັງ, ເຮົາຂາຍຫຍັງ, ເຮົາບໍລິສັດຫຍັງ. ສ່ວນຫຼາຍຂ້າພະເຈົ້າເນັ້ນອອຟລາຍ ກໍຄືການປັ້ນຄະນະຜູ້ນຳ, ຄະນະຜູ້ບໍລິຫານ ແລ້ວລົງທຳງານດ້ວຍລະບົບທີ່ເຮົາຜູກກັບພາກລັດໂດຍຕົງນະ, ກໍຄືການລົງໂຄສະນາເຜີຍແຜ່ທຸກຢ່າງ ກໍຄືມີເອກະສານ, ມີນິຕິກຳ ແລ້ວກໍຮ່ວມກັບເຈົ້າໜ້າທີ່ໜ່ວຍງານຂອງພາກລັດຕາມອົງການຈັດຕັ້ງທີ່ກ່ຽວຂ້ອງ. ສະນັ້ນທຸກຢ່າງເຮົາເຄື່ອນແບບນີ້ ເຮົາບໍ່ໄດ້ເຮັດຫຍັງແບບໄປເລື້ອຍໆນະ. ສະນັ້ນຫຼາຍຄົນວ່າ ໂອ້ ເປັນຫຍັງທີມງານເຂົາຄືໂຕແທ້ ແຕ່ທ່າມກາງທີ່ວ່າບ່ອນອື່ນກໍເປັນໄປບໍ່ໄດ້ ແລ້ວວ່າທາງນີ້ເຂົາຄືເຕີບໂຕແທ້ ເພາະມັນມີວິທີການ ມັນມີລະບົບໃນການເດີນ ມັນມີຂັ້ນຕອນໃນການເດີນເນາະທ່ານເນາະ. ສະນັ້ນຂັ້ນຕອນຕ່າງໆ ເຮົາກໍມີຫຼັກສູດສອນຢູ່ໃນລະບົບໂຮງຮຽນຂອງເຮົາ ໃນ 3SMP Academy ຂອງບໍລິສັດພລັສໂກລາວ ເຫັນບໍ່ທ່ານ? ນີ້ຄືຂະບວນການ. ສະນັ້ນ ໃນການເຮັດການຕະຫຼາດຂອງບໍລິສັດພລັສໂກລາວເຮົານີ້ ເຮົາແບ່ງເປັນຢູ່ສາມພາກສ່ວນ ເອີ້ນວ່າສາມຂັ້ນຕອນ ກໍຄືພາກສ່ວນເປີດ, ພາກສ່ວນຕາມ, ພາກສ່ວນປັ້ນ. ສ່ວນການຟອມທີມນັ້ນແລ້ວແຕ່ທີມເຂົາເຮັດເອງເນາະ. ສ່ວນກະບວນການອື່ນແມ່ນທາງພາກບໍລິສັດນີ້ສອນວິທີການໃນການຕະຫຼາດ, ສອນວິທີການດູແລເລື່ອງນິຕິກຳຕ່າງໆ. ເຮົາມີການສອນໃຫ້ສະເພາະບຸກຄົນທີ່ເໝາະສົມໃນກັບເຮົາ, ບໍ່ແມ່ນວ່າໃຜກໍໄດ້, ບໍ່ແມ່ນນະທ່ານເນາະ. ສະນັ້ນເຂົາຈະແບ່ງລະອຽດ. ສະນັ້ນຫຼາຍໆທ່ານເຮັດບໍລິສັດເຄືອຂ່າຍມາຫຼາຍບ່ອນ, ມາເຈີພາສໂກລາວ ແລ້ວກໍຊິບອກວ່າ ຈັກໄດ້ຈັ່ງໃດບໍ່ເຄີຍ, ອັນນັ້ນທຳມະຊາດຢູ່ແລ້ວທ່ານເນາະ. ເຮົາບໍ່ໄດ້ເຮັດຄືກັນກັບບໍລິສັດຜ່ານໆມາ, ເຮົາເຮັດລະບົບທີ່ໃຫ້ມັນສອດຄ່ອງກັບໜ່ວຍງານຂອງລັດໂດຍຕົງ, ເພາະວ່າທຸກວັນນີ້ກໍຄືໜ່ວຍງານມັນກໍເຄັ່ງຂຶ້ນ ເຄັ່ງຄັດຂຶ້ນຕ່າງໆຫຼາຍຢ່າງ. ເຮົາກໍມີໜ້າທີ່ກໍຄືການເດີນຕາມແຜນ ເດີນຕາມຍຸດທະສາດຂອງພາກລັດ. ສະນັ້ນຂອງເຮົາກໍເຊັ່ນດຽວກັນເນາະ, ບໍລິສັດເຮົາກໍອອກແບບລະບົບມາ, ອອກແບບນິຕິກຳມາຕ່າງໆ, ການຕະຫຼາດມາ. ທ່ານຢາກມາສ້າງອາຊີບກັບບໍລິສັດ, ທ່ານກໍມາຮຽນຮູ້ລະບົບຂອງບໍລິສັດ, ຮູ້ຈັກໂຄງສ້າງການເດີນງານຂອງບໍລິສັດ ແລະ ທ່ານກໍມາຮຽນຮູ້ທີ່ຈະເປັນແບບນັ້ນກັບບໍລິສັດ ແລ້ວທ່ານກໍຊິໄດ້ຜົນປະໂຫຍດຕາມຫົວຂໍ້ຕ່າງໆທີ່ບໍລິສັດໃຫ້, ບໍ່ວ່າຈະເປັນແຜນເປີດ, ແຜນຕາ, ແຜນປັ້ນ, ເຂົາກໍມີໃຫ້ຕາມເງື່ອນໄຂທີ່ເຈົ້າເຮັດໄດ້. ບໍ່ມີທຸລະກິດໃດນັ່ງຊື່ແລ້ວກໍລວຍວ່າຊັ້ນເດີ, ສະໝັກມາລວຍນີ້ບໍ່ມີວ່າຊັ້ນເນາະ. ມີແຕ່ເຂົາຕົວະເຮົາ, ມັນບໍ່ມີຫຍັງ, ບໍ່ມີເຫດແລະມີຜົນເປັນໄປບໍ່ໄດ້. ມັນຕ້ອງມີສາເຫດຂອງມັນວ່າທີ່ໄປທີ່ມາຈັ່ງໃດ. ແຕ່ລະຂໍ້ທີ່ບໍລິສັດເຂົາມີແຜນການຕະຫຼາດຈ່າຍໃຫ້ເຈົ້າເນາະ, ໃນແຜນການຕະຫຼາດຂອງພາສໂກລາວ ແຜນການຕະຫຼາດ 765 ເນຍ, ໃນ 765 ນີ້ຄືແຜນໜ້ານີ້ເຈັດຂໍ້ຈ່າຍ, ແຜນກາງນີ້ແມ່ນ ແຜນຕາມນີ້ແມ່ນ ແຜນກາງນີ້ແມ່ນຫົກຂໍ້ຈ່າຍ ແລະ ແຜນປັ້ນນີ້ ແຜນຫຼັງນີ້ແມ່ນຫ້າຂໍ້ຈ່າຍ. ບໍ່ແມ່ນຢູ່ຊື່ກໍມາຈ່າຍໃຫ້ກັບຄົນມານັ່ງຊື່ໆ, ມັນຕ້ອງມີເຫດ ແລະ ປັດໄຈໃນການຈ່າຍ ເຫັນບໍ່ທ່ານ? ເວລາເຮົາຮັບເງິນມາ ຕ້ອງຈັກວ່າເຮົາຮັບເງິນຄ່າອີ່ຫຍັງ, ເຮົາເຮັດອີ່ຫຍັງ ເຮົາຈັ່ງໄດ້. ເຮົາຕ້ອງມີຫຼັກຖານໃນການໃຫ້ຕ່າໆ ຕອນນັ້ນມັນຈຶ່ງຖືກກົດໝາຍ. ສະນັ້ນບໍ່ແມ່ນຢູ່ຊື່ເຮົາກໍຊິລວຍແລ້ວ, ມັນກໍມີແຜນຂອງມັນ. ສະນັ້ນຜູ້ໃດທີ່ເຮັດແລ້ວກໍຫວັງຄວາມສຳເລັດໂດຍງ່າຍ, ນັ່ງຊື່ແລ້ວສຳເລັດລວຍ, ມັນເປັນໄປບໍ່ໄດ້ທ່ານ. ມີແຕ່ວ່າເຈົ້າກໍລຳບາກເບິດປີນະທ່ານ, ລຳບາກເບິດປີ. ເຮັດຫຍັງກໍບໍ່ໄດ້ດອກ, ມັນສຸດແຄ່ນັ້ນ. ສະນັ້ນວ່າແຜນຂອງເຮົາມີຂັ້ນມີຕອນຄັກແນ່, ເຮົາບໍ່ແປກວ່າ ເປັນຫຍັງທີມງານພາສໂກລາວຈຶ່ງເຕີບໂຕບໍ່ເຊົາເນາະ. ຫັນໄປທາງໃດກໍເຂົາກໍເຕີບໂຕ, ເປັນຫຍັງຄືມາສ້າງໄດ້ ໃນທ່າມກາງທີ່ບໍລິສັດອື່ນວ່າເຈົ້າຂອງຄັກສຸດຍອດ, ມັນກໍຍັງພໍປານນັ້ນ. ເວົ້າຢູ່ບ້ານເຮົາເດ້, ຢູ່ຕ່າງປະເທດບໍ່ເວົ້າແລ້ວ, ມັນເປັນຄົນລະສ່ວນກັນ, ຄົນລະນິຕິກຳກັນ. ເວົ້າຢູ່ບ້ານເຮົານີ້ນະ, ມັນມີຜູ້ໃດທີ່ສ້າງເອງແລ້ວກໍເຕີບໂຕຂຶ້ນມາ? ມັນເປັນໄປບໍ່ໄດ້, ມີແຕ່ວ່າອາໄສລະບົບຂອງຕ່າງປະເທດ ເພື່ອເອົາເຈົ້າຂອງໄປເຂົ້າຮ່ວມ ມັນມີ. ແຕ່ຄັນວ່າຊິສ້າງມັນເຕີບໂຕໂດຍຕົວເອງນີ້ ຍັງບໍ່ທັນມີ. ຂອງເຮົານີ້ທ່ານ ເປັນຕົວຫຼັກເລີຍໃນການເຄື່ອນ. ແຕ່ວ່າການທີ່ເຮົາເຮັດໄດ້ສຳເລັດໄດ້ ບໍ່ແມ່ນຢູ່ຊື່ສຳເລັດທ່ານ, ມັນມີແບບ ມີແຜນ ມີແນວທາງໃນການເດີນເປັນເລື່ອງເປັນລາວຈິງໆ. ນັ້ນກໍຄືຂອງເຮົາໃຊ້ກະບວນການທັງໝົດໃນການເຄື່ອນຢູ່ສາມແຜນຍຸດທະສາດ, ກໍຄືແຜນຄົນ ແຜນງານ ແລະກະແຜນເງິນເນາະ. ແລ້ວການແຜນເຄື່ອນເຮົານີ້ ແຜນການຕະຫຼາດໃນການໄປຫາລູກຄ້າ ສ້າງລູກຄ້າ ປັ້ນລູກຄ້າມາເປັນຄູ່ຄ້ານີ້ ເຮົາກໍມີທັງໝົດຢູ່ສາມຂັ້ນຕອນທີ່ຂ້າພະເຈົ້າເວົ້ານີ້ ກັບໄປກັບມານີ້ ເພື່ອຢາກໃຫ້ທຸກທ່ານໄດ້ຮູ້ວ່າຫົວຂໍ້ມັນຄືອີ່ສັງເນາະ. ສະນັ້ນ ສາມຂໍ້ຕົວນີ້ສຳຄັນ ຄືແຜນເປີດຕົວນີ້ກໍຄື ໃນແຜນເປີດນີ້ກໍຄືເປັນແຜນ SLM ເນາະ. ສະນັ້ນໃນກະບວນການ SLM ນີ້ກໍຄື SLM ຄືການລົງເຮັດວຽກ ຕັ້ງຄະນະລົງເຮັດວຽກກໍແລ້ວແຕ່ ລົງໄປຄ້າ ລົງໄປຂາຍ. ທາງບໍລິສັດກໍມີວິຊາການຂອງບໍລິສັດນີ້ຊ່ອຍເຈົ້າເນາະ, ມີວິຊາການບໍລິສັດຊ່ອຍເຈົ້າ ແລ້ວກໍມີໃຫ້ເຮົາສາມາດເດີນເອກະສານພ້ອມເນາະ ຮ່ວມກັບໜ່ວຍງານພາກລັດ ທີ່ຈະໄປເປີດຕະຫຼາດກັບເຈົ້າໃນແຕ່ລະຈຸດແຕ່ລະບ່ອນໃຫ້ພ້ອມ ວ່າຊັ້ນເນາະ. ມີກະບວນການໃຫ້ພ້ອມ. ຍົກເວັ້ນວ່າເຮົາບໍ່ເຮັດນີ້ ນັ່ງຊື່ໆ ຖ້າສຳເລັດມັນເປັນໄປບໍ່ໄດ້, ເຮົາຕ້ອງເຮັດ. ແຜນ SM ຄືເປັນແຜນໜ້າ ມີເງິນໃຫ້ສະເພາະຄົນທີ່ທຳງານ, ຄົນທີ່ບໍ່ທຳງານບໍ່ມີເງິນໃຫ້. ອັນນີ້ຄືວ່າແຜນ SLM ວ່າຊັ້ນເນາະ ແຜນ SM. ສ່ວນແຜນ MM ຂອງເຮົານີ້ວ່າຊັ້ນ MM ຂອງເຮົານີ້ເປັນແຜນປັ້ນເນາະ, ແຜນ MM ຄືແຜນປັ້ນ. ແຜນປັ້ນນີ້ຄືສຳລັບຄົນທີ່ເປັນຫົວໜ້າທີມ ຫົວໜ້າອົງກອນແລ້ວຊີ້ ເປັນຜູ້ບໍລິຫານ ຈັ່ງສາມາດສຳເລັດໃນແຜນ MM ໄດ້ເນາະ. ສ່ວນແຜນ P125 ນີ້ເປັນແຜນປັ້ນລູກຄ້າ ຈາກລູກຄ້າຂາຈອນໃຫ້ມາເປັນລູກຄ້າຂາປະຈຳ. ມີວັດຖຸປະສົງຈະປ່ຽນຈາກລູກຄ້າຂາປະຈຳນີ້ ຂະຫຍັບມາເປັນຄູ່ຄ້າໃນອະນາຄົດ, ຊຶ່ງເຮົາມີແຜນດັ່ງກ່າວນີ້ໄວ້ໝົດທຸກທ່ານເນາະ. ສະນັ້ນທ່ານບໍ່ຕ້ອງຄິດຍາກຢູ່ທີ່ນີ້, ມີແຕ່ມາເຂົ້າໃຈແຜນ. ຄືຢ່າງມື້ນີ້ເຮົາປະຊຸມກັນ, ຖືວ່າຂ້າພະເຈົ້າເຊື່ອວ່າທຸກທ່ານທີ່ມານັ່ງປະຊຸມນີ້ເຂົ້າໃຈແລ້ວເດ້, ເຂົ້າໃຈວ່າມັນຄືອີ່ຫຍັງ, ມັນໄປຈັ່ງໃດເນາະທ່ານເນາະ. ແຜນຊິໄປຈັ່ງໃດໃນປີ 2026 ຕ່າງໆຫັ້ນນະ, ເຮົາມີແຜນອອກມາໃຫ້ໝົດແລ້ວ. ມີຂະບວນການອອກມາໃຫ້ໝົດແລ້ວທ່ານ ມີຂະບວນການເປັນຂໍ້ ເປັນຂໍ້ ເປັນຂໍ້ໝົດແລ້ວ. ມື້ນີ້ກະໄດ້ຄຸຍກັນແລ້ວສ່ວນໜຶ່ງ ຖືວ່າເຂົ້າໃຈເລິກເຊິ່ງນະ. ດຽວມື້ອື່ນເຮົາກະຊິໄດ້ລົມກັນອີກ ມື້ອື່ນຊິໄປປະຊຸມກັນຕື່ມເລື່ອງລາວຂອງການເຄື່ອນຕະຫຼາດຕ່າງໆເນາະ. ສະນັ້ນ ຜູ້ໃດບໍ່ໄດ້ມາມື້ນີ້ກໍຖືວ່າ ຫ້ວຍ ເນາະ ຖືວ່າພາດໄປນິດໜຶ່ງເນາະ ແຕ່ກໍບໍ່ເປັນຫຍັງດອກ ເພາະວ່າໃນປີ 2026 ເຮົາກໍຊິເຄື່ອນແຜນສາມແຜນນີ້ ແຕ່ວ່າເດືອນໜ້າ ເດືອນ 12 ເດືອນ 12 ນີ້ກໍຄືມີກິດຈະກຳໃນການມອບສູດຂອງຄະນະ CEO ເນາະ ຄະນະບໍລິຫານ CEO ຕ່າງໆ ເຮົາມີກິດຈະກຳມອບສູດ ແລ້ວກໍຫຼັງຈາກນັ້ນກໍຊິເອົາຄະນະ CEO ດັ່ງກ່າວນີ້ມາປະຊຸມ ແລ້ວກໍວາງແຜນໃນການຊິຍົກລະບົບຂອງບໍລິສັດນີ້ໄປຫາກຸ່ມເປົ້າໝາຍ ນັ້ນກໍຄືກຸ່ມຂອງ P125 ເນາະ. ເປົ້າໝາຍຂອງບໍລິສັດຄືການປັ້ນຄະນະ P125 ນີ້ໃຫ້ປະສົບຄວາມສຳເລັດຕາມແນວທາງທີ່ບໍລິສັດໄດ້ຂຽນແຜນການຕະຫຼາດໄວ້ທຸກຂໍ້ທຸກຫຍັງ. ບໍລິສັດເຮົາຂຽນລະອຽດໝົດເລີຍທຸກຂໍ້ເນາະ ມີແຕ່ວ່າທ່ານໃດເຂົ້າໃຈໃນການຂາຍ ທ່ານກໍສາມາດທີ່ຈະປະສົບຄວາມສຳເລັດ. ຄືກໍຈະ ເຮົາຂາຍຫຍັງ? ຖ້າເຮົາຂາຍສິນຄ້າ ເຮົາແກ້ໄຂບັນຫາເລື່ອງການໃຊ້ສິນຄ້າ ເຮົາກໍໃຊ້ລູກຄ້າ. ຄັນຕາມທີ່ເຮົາຂາຍອາຊີບ ຂາຍທີ່ມາຂອງລາຍໄດ້ ຂາຍວິທີການສ້າງອາຊີບສົມບູນ ຖາວອນ ຂາຍວິທີການສ້າງເງິນເຂົ້າບ້ານ ທ່ານກໍຊິໄດ້ຄູ່ຄ້າເທົ່ານີ້ແຫຼະທຸກທ່ານ. ເຂົ້າໃຈງ່າຍໆປະມານນັ້ນ ບໍ່ຕ້ອງເຂົ້າໃຈຫຍັງຍາກເລີຍເນາະ. ຫຼາຍຄົນຍັງເຂົ້າໃຈຍາກເລື່ອງຕົງນີ້ເນາະ ເຂົ້າໃຈຍາກ ບໍ່ເຄຍເຈົ້າຂອງເລື່ອງຄູ່ຄ້າ ເລື່ອງລູກຄ້າ ບໍ່ລະອຽດເລື່ອງນີ້. ເມື່ອມັນບໍ່ລະອຽດແບບນີ້ປຶບແລ້ວກໍ ມັນກໍຍາກທີ່ຈະສຳເລັດເດີທ່ານເດີ ຍາກທີ່ຈະສຳເລັດເນາະ. ສະນັ້ນ ເຂົ້າໄປແລ້ວກໍງົງບາດນີ້ ວ່າຈັກອັນໃດເປັນອັນໃດຊີ້ນະ ເຮົາບໍ່ຮູ້ຈັກວ່າເຮົາໄປຫາອີ່ຫຍັງ ໄປເອົາອີ່ຫຍັງ. ສະນັ້ນເຮົາຕ້ອງຮູ້ຕົວນີ້ທ່ານເດີ ຮູ້ວ່າເຮົາຫາມາເຮັດທຸລະກິດນີ້ ເຮົາເຮັດເພື່ອຫຍັງ ເປົ້າໝາຍເຮົາແມ່ນຫຍັງ ເຮົາຊິສຳເລັດຈັ່ງໃດ ເຮົາຊິເດີນຈັ່ງໃດ ແຜນເຮົາເປັນຈັ່ງໃດ ມີຄວາມຊັດເຈນຈັ່ງໃດ ແລະຊິສຳເລັດ. ຂ້າພະເຈົ້າເຮັດທຸລະກິດກໍເຊັ່ນດຽວກັນ ຂ້າພະເຈົ້າກໍມີແຜນໝົດທຸກດ້ານເນາະ. ເມື່ອເຮົາຂຽນຝັນໄວ້ ຂຽນຄວາມສຳເລັດໄວ້ວ່າເຮົາຕ້ອງການຄວາມສຳເລັດແບບນີ້ ແບບນີ້ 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 ພາຍໃນວັນທີເດືອນປີນີ້ ແລະເຮົາຊິມີວິທີການຈັ່ງໃດ ເພື່ອຈະເອົາຄວາມສຳເລັດນັ້ນມາຄອງ. ສະນັ້ນໃນປີນີ້ເໝືອນກັນເນາະທ່ານເນາະ ຂ້າພະເຈົ້າກໍຖືວ່າສ້າງທຸລະກິດມາ ກໍຖືວ່າປະສົບຄວາມສຳເລັດສົມຄວນແລ້ວໃນການເຄື່ອນຜ່ານມານີ້ເນາະ. ຈາກນີ້ໄປເນີ້ຍ ຂ້າພະເຈົ້າກໍມີແຜນທີ່ຈະສ້າງຄວາມສຳເລັດຂອງຕົວເອງຂຶ້ນມາອີກ ຂໍ້ 1 2 3 4 ຊີ້ນະ. ເຮົາກໍມີແຜນວ່າເຮົາຊິສຳເລັດແບບໃດ ແບບໃດ ແບບໃດ. ຫຼັງຈາກເຮົາມີແຜນວ່າເຮົາຊິສຳເລັດແບບນີ້ແລ້ວ ຂັ້ນຕອນຕໍ່ໄປກໍຄືຫຍັງ? ກໍຄືການລົງມືປະຕິບັດ ວິທີການທີ່ເຮົາຈະເອົາຄວາມຝັນໄດ້ນີ້ ເຮົາຊິເຮັດຈັ່ງໃດ? ສະນັ້ນກໍເລີຍວ່າ ຂ້າພະເຈົ້າກໍເລີຍມາໂຟກັສຕົງທີ່ງານຂອງເຮົາ ຄືຢ່າງພລາສໂກລາເຮົາເຮັດນີ້ ຖາມວ່າເຮົາເຮັດຢາກໃຫ້ສຳເລັດຈິງໆ ເຮົາຕ້ອງເຮັດຈັ່ງໃດ? ເຮັດຢາກໃຫ້ພຽງແຕ່ວ່າຮູ້ຈັກວ່າເຮັດ ຄືວ່າການຕັດສິນໃຈມີສາມຂັ້ນເນາະ. ໜຶ່ງ ຕັດສິນໃຈສະໝັກ, ສອງ ຕັດສິນໃຈລົງມືທຳ, ສາມ ຕັດສິນໃຈສຳເລັດ ຈັ່ງຊີ້ນະ. ມັນບໍ່ໄດ້ຄືກັນນະ ເຂົ້າໃຈເນາະ. ການຕັດສິນໃຈດັ່ງກ່າວກໍບໍ່ຄືກັນ, ຜົນລັບກໍບໍ່ໄດ້ຄືກັນ. ສະນັ້ນ ຄຳວ່າຕັດສິນໃຈສຳເລັດ ໝາຍຄວາມວ່າເຮົາລຸຍດ້ວຍໂຄງສ້າງ, ລຸຍດ້ວຍລະບົບ, ມີແຜນ ມີງານຢູ່ໃນລະບົບຊັດເຈນທຸກດ້ານ. ແຕ່ຖ້າວ່າສ່ຳວ່າ ຕັດສິນໃຈເຮັດກ່ອນລອງເບິ່ງ ກໍສ່ຳຊື້ຂອງ ຊື້ມາຂາຍໄປ ດຸກໍມາ ບໍ່ດຸກໍແລ້ວ ເອີ້ນວ່າຕັດສິນໃຈເຮັດ. ຕັດສິນໃຈສຳເລັດຄືທຸ່ມກັບມັນ. ທຸ່ມນີ້ບໍ່ແມ່ນເອົາເງິນເອົາທອງມາທຸ່ມເດ້ ທຸ່ມຄວາມເຂົ້າໃຈເນາະ. ເຮັດທຸລະກິດດ້ວຍຄວາມເຂົ້າໃຈ, ຂັບເຄື່ອນດ້ວຍລະບົບ ດ້ວຍຄວາມເຂົ້າໃຈ ແລ້ວກໍວາງແຜນຕາມລະບົບທີ່ກຳນົດໄວ້. ດຽວບໍ່ເຫິງແຕ່ກໍສຳເລັດ ເພາະວ່າລະບົບຂອງເຮົານີ້ ແຕ່ລະປີ ແຕ່ລະປີມັນກໍມີແຜນຂອງມັນເປັນຂໍ້ໆໄປ. ແຜນບໍລິສັດມີແນວທາງວ່າປີນີ້ເຮັດຫຍັງ, ປີໜ້າເຮັດຫຍັງ, ປີຮືເຮັດຫຍັງ ເຫັນບໍ່? ຄືຢ່າງມື້ນີ້ນະ ເຮົາປະຊຸມກັນມື້ນີ້ກັນ ເປັນການວາງແນວທາງຂອງປີ 2026. ປີ 2026 ວ່າຊັ້ນເນາະ ຂ້າພະເຈົ້າ ປະທານບໍລິສັດພລາສໂກລາວ ຈະລົງພື້ນທີ່ທຸກໝູ່ບ້ານວ່າຊັ້ນ. ລົງພື້ນທີ່ນີ້ໄປເຮັດຫຍັງ? ໄປຈັດງານ ເອີ້ນວ່າໄປເຮັດກິດຈະກຳຫັ້ນແຫຼະ ກິດຈະກຳເຊັນເຕີ P125 ເນາະ ແຕ່ລະໝູ່ບ້ານ ແຕ່ລະໝູ່ບ້ານ ແຕ່ລະໝູ່ບ້ານຫັ້ນ ເຮັດຮ່ວມກັບຄະນະ CEO ຄະນະບໍລິຫານ P125 ແຕ່ລະຈຸດ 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 ເພື່ອຫຍັງ? ເພື່ອຮັບສະມາຊິກເຂົ້າສູ່ສະມາຄົມ. ອັນນີ້ຄືເປົ້າໝາຍເຮົາເນາະ ເປົ້າໝາຍຄືຮັບສະມາຊິກເຂົ້າສູ່ສະມາຄົມ. ແຕ່ລະທີ່ແຕ່ລະບ່ອນຕໍ່ໜ້າໄປຈະມີແຕ່ສະມາຄົມຂອງພລາສໂກລາວນີ້ເຕັມໄປໝົດເລີຍ. ນີ້ຄືແຜນເຮົາເດີ. ແຕ່ລະບ້ານໃສມີເບິດເລີຍເນາະ ກໍມີຫົວໜ້າແຕ່ລະຈຸດ ແຕ່ລະຈຸດນີ້ ໃນການຮັບຜິດຊອບ ບໍ່ວ່າຈະເປັນເລື່ອງການລວມຄົນ ສະມາຊິກເຮົານີ້ແຫຼະເນາະ ກຸ່ມເປົ້າໝາຍຫັ້ນ ເພື່ອເຮົາໄປຢ້ຽມໄປຢາມເຂົາ. ສອງມາ ເມື່ອເວລາເກີດສາມສິດຕ່າງໆແລ້ວນະ ກໍມີຜູ້ບໍລິຫານ ຜູ້ຈັດການໃຫ້ມັນຖືກຕ້ອງຕາມລະບົບຕາມລະບຽບຫັ້ນນະ ທຸກທ່ານເນາະ. ອັນນັ້ນຄືເວົ້າເຖິງປີ 2026 ເນາະ. ຕອນນີ້ມີແຕ່ວ່າ ຫຼັງຈາກທີ່ເຮົາໄດ້ຮັບສູດຂອງຄະນະ CEO ມາຮຽບຮ້ອຍແລ້ວຊີ້ນະ ເຮົາກໍຈັ່ງມາວາງແຜນກັນ. ຮັບສູດ CEO ຮຽບຮ້ອຍແລ້ວ ເຮົາມາວາງແຜນກັນທຸກທ່ານເນາະ ເຮົາມາວາງແຜນກັນວ່າ ແຕ່ລະທີມນະເນາະ ຈະຂຶ້ນຕາຕະລາງ S2 Center ປີ 2025 ໃນມື້ໃດ. ແຕ່ວ່າຂ້າພະເຈົ້າໃຫ້ກໍຄື ໃຫ້ແຕ່ທີມໜຶ່ງໃຫ້ 2 ວັນໃນເດືອນເນາະ ກໍຂຶ້ນແຜນມາແຫຼະ. ຕໍ່ໄປກໍຈະມີທີມເຕີບໂຕໄປເລື້ອຍໆ ແຕ່ວ່າປີ 2026 ຂ້າພະເຈົ້າຈະລົງພື້ນທີ່ເດືອນໜຶ່ງກໍປະມານ 15 ມື້ ຫາ 20 ວັນ ຊິລົງຄູ່ມື້ເດ້ທ່ານເນາະ. ແຜນຂ້າພະເຈົ້າແມ່ນຈະລົງເກືອບລົງຄູ່ມື້ ເລີ່ມຕັ້ງແຕ່ຕົ້ນປີ 2026 ເປັນຕົ້ນໄປ. ແຕ່ວ່າເຮົາກໍຊິເລີ່ມອອກຕາຕະລາງຄິວງານກັນນີ້ ຕັ້ງແຕ່ເດືອນ 12 ເຮົາກໍຊິໄດ້ອອກຕາຕະລາງຄິວງານເດ້ທ່ານ ເລີ່ມມາປະຊຸມແລ້ວອອກຕາຕະລາງຄິວງານກັນວ່າ ຈະລົງໃສແດ່ ຈະໄປໃສແດ່ຫັ້ນນະ ຕ່າງໆຫັ້ນນະເນາະ ຈະໄປໃສແດ່ ແຕ່ລະທີມນີ້ຂຶ້ນຕາຕະລາງຮ່ວມກັນຈັ່ງຊີ້ນະ. ແລ້ວເຮົາກໍວາງແຜນໃຫ້ມັນລະອຽດ ໃຫ້ມັນຊັດເຈນເນາະ ເອົາສິນຄ້າໄປນຳຈັ່ງຊີ້ນະ ເຮົາກໍຊິຖືສິນຄ້າໄປນຳ ແລ້ວກໍໄປນັ່ງຄຸຍ ນັ່ງເວົ້ານັ່ງວ່າ ແລ້ວກໍມີໃບສະໝັກຮັບສະມາຊິກເຂົ້າມາ ຖືບັນຊີຕ່າງໆ ໂອ້ ໃຫ້ມັນລະອຽດ ທີ່ຈະມອບລາຍໄດ້ໃຫ້ກັບຄະນະ CEO ປີ 2025 ໃນປີ 2026. ມື້ນີ້ຖືວ່າຂ້າພະເຈົ້າເຊື່ອວ່າ ທ່ານໃດທີ່ຮ່ວມປະຊຸມມື້ນີ້ ຄືວ່າທ່ານໜ້າຈະເຂົ້າໃຈ ໜ້າຈະເຂົ້າໃຈເນາະ. ຖ້າເຂົ້າໃຈ ຄືວ່າທຸກທ່ານເຂົ້າໃຈແລ້ວ. ສ່ວນການວາງແຜນຈັດຕັ້ງປະຕິບັດຕ່າງໆນີ້ ຂຶ້ນກັບຕົວທ່ານເດີ ເພາະວ່າເຮົາບໍ່ສາມາດທີ່ຈະບັງຄັບຜູ້ໃດໃຫ້ສຳເລັດໄດ້ ເອົາຕົງໆເດີ ເຮົານີ້ບໍ່ສາມາດທີ່ຈະບັງຄັບໃຫ້ຜູ້ໃດເປັນຜູ້ສຳເລັດໄດ້ ໃຫ້ເຂົ້າໃຈຈັ່ງຊີ້. ມີແຕ່ວ່າຜູ້ໃດຢາກສຳເລັດກໍຍ່ອມມີແຜນຂອງເຈົ້າຂອງເອງຮ່ວມກັບເຮົາ. ສະນັ້ນເບິ່ງປີຊິມານີ້ວ່າ ຜູ້ໃດຊິວາງແຜນຮ່ວມກັບເຮົາ ເຮົາກໍຊິຮູ້ຕັ້ງແຕ່ປີແລກ ຮູ້ຕັ້ງແຕ່ເດືອນ 12 ຄືເດືອນໜ້າພຸ້ນແຫຼະທ່ານ. ເດືອນໜ້າກໍຊິເຫິງຫຍັງ ມື້ນີ້ວັນທີ 29 ມື້ອື່ນ 30 ເດ້ ມື້ອື່ນ 30 ມື້ຮືກໍວັນທີ 1 ວັນທີ 1 ວັນຈັນ ວັນອັງຄານກັບວັນທີ 2 ເຫັນບໍ່? ໃນຊ່ວງຕົວນີ້ວັນຊາດຕ່າງໆ ກໍຖືວ່າຕຽມງານຕ່າງໆຫຼາຍຢ່າງເນາະ ເພາະວ່າເດືອນ 12 ນີ້ປະມານກາງເດືອນຂຶ້ນໄປ ຂ້າພະເຈົ້າກໍໄດ້ລົງພື້ນທີ່ ລົງພື້ນທີ່ S1 ສອນງານໃຫ້ກັບຄະນະທີມງານນີ້ແຫຼະເນາະ ຢູ່ທີ່ເມືອງສຸຂຸມາ ຂ້າພະເຈົ້າລົງເອງ ລົງເອງ ໃຫ້ຄວາມຮູ້ເອງ ຕຽມເອງຫຍັງຕ່າງໆໃຫ້ພ້ອມໝົດເລີຍນະ. ວັນທີ 1 ເອີຍ ວັນທີ 15 16 ພຸ້ນແຫຼະ ເຮົາລົງໄປ. ແຕ່ຫຼັງຈາກນັ້ນປຶບ ປະມານວັນທີ 20 ປາຍ ເຮົາກໍຊິໄດ້ມີການວາງແຜນງານ ມອບເສື້ອສູດໃຫ້ກັບຄະນະ CEO ເນາະ ແລ້ວກະມີກິດຈະກຳລົງແພເນາະ ມ່ວນຊື່ນກັນທຸກທ່ານ ຕຽມງານຕຽມການ. ຫຼັງຈາກນັ້ນເຮົາກໍຊິມີງານປະຊຸມຄະນະ CEO ທຸກທີມທີ່ເປັນ CEO ນີ້ແມ່ນມາຮັບເສື້ອສູດ ແລ້ວກໍມາວາງແຜນງານທີ່ແບບດຽວກັບທີ່ຂ້າພະເຈົ້າປະຊຸມມື້ນີ້ແຫຼະ ຊິໄດ້ໃຫ້ຄວາມຮູ້ແຕ່ລະທ່ານວ່າ ຜົນປະໂຫຍດໃນແຜນງານເນາະ ແຜນເປີດ ແຜນຕາມ ແຜນປັ້ນ ເຈົ້າຊິໄດ້ຈັ່ງໃດ ແລ້ວກະອັນໃດຄວນໄປເວົ້າແບບໃດ ມັນກະຊິມີແຜນໃຫ້ເຮົາ. ແຜນເປີດນີ້ແນວໃດ ແຜນຕາມຈັ່ງໃດ ແຜນປັ້ນຈັ່ງໃດ ກໍມີຂໍ້ໃຫ້ເຮົາທຳກັນເນາະ. ເປີດນີ້ເຮົາຈະເວົ້າຈັ່ງໃດ ຕາມເວົ້າຈັ່ງໃດ ປັ້ນເວົ້າຈັ່ງໃດ ຂ້າພະເຈົ້າກໍເຮັດເປັນບົດໄວ້ໃຫ້ຮຽບຮ້ອຍວ່າຊັ້ນເນາະ. ເປັນບົດເປັນຫຍັງໃຫ້ຮຽບຮ້ອຍໝົດນະ. ເຫຼືອແຕ່ວ່າຜູ້ໃດຊິເອົາໄປນຳໃຊ້ ຜູ້ໃດຊິເອົາໄປປະຕິບັດ ຜູ້ໃດຊິໄປວາງແຜນເນາະ. ສະນັ້ນແລ້ວວ່າມື້ອື່ນນີ້ຊິສະຫຼຸບອີກເທື່ອໜຶ່ງເນາະ ມື້ອື່ນຊິສະຫຼຸບວ່າຜູ້ໃດທີ່ຕຽມພ້ອມເນາະ ທີ່ຈະຂຶ້ນຕາຕະລາງຈັດ S2 Center ໃນເດືອນ 12 ສົມມຸດວ່າເດືອນ 12 ກໍປະມານວັນທີ 20 ປາຍພຸ້ນແຫຼະ ປະມານວັນທີ 20 ປາຍ S2 Center ຫຼືວ່າຕົ້ນເດືອນບໍ ດຽວປະຊຸມກັນມື້ອື່ນເນາະ ເຮົາກໍຊິເລີ່ມຮັບສະມາຊິກເຂົ້າສູ່ສະມາຄົມຂອງພາສໂກລາວ. ສະນັ້ນວ່າຄາດວ່າປີໜ້ານີ້ແຕ່ລະທີມທີ່ເປັນຄະນະ CEO ນີ້ ຊິມີທີມເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຊິມີສະມາຊິກເຂົ້າສູ່ຜັງງານນີ້ ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ຂ້າພະເຈົ້າເຊື່ອວ່າທຸກທ່ານຊິເປັນຈັ່ງຊັ້ນຢູ່ໃນປີ 2026 ເນາະ. ຂ້າພະເຈົ້າກໍຊິເຕັມທີ່ເບິດປີ ຕາມແຜນກໍເບິດປີທ່ານເນາະ ທີ່ຈະເດີນ ທີ່ຈະລຸຍນະ ເບິດປີ. ຫຼັງຈາກນັ້ນກໍຊິສົ່ງມອບຫຼັກສູດຕ່າງໆໃຫ້ບໍລິຫານ ໃຫ້ຜູ້ບໍລິຫານເຂົາເຈົ້າເດີນເອງເຂົາ ໃຫ້ເດີນເອງລຸຍເອງ ທີມໃຜທີມລາວ ທີມໃຜທີມລາວຊີ້ນະ ກໍວ່າກັນໄປເລື່ອງຂອງການປັ້ນອົງກອນ. ແຕ່ວ່າປີ 2026 ນີ້ ຂ້າພະເຈົ້າຊິລຸຍເອງ ໄປເອງ ໄປແຕ່ລະຈຸດ ໄປແຕ່ລະບ່ອນ ລຸຍທຸກບ່ອນ. ແລ້ວກະວາງແຜນເຮັດກິດຈະກຳຕ່າງໆໃຫ້ເຂົາພາກັນມາຮ່ວມບໍລິສັດເນາະ. ອັນນີ້ຄືແຜນເນາະ. ຜູ້ໃດເຂົ້າ ຂ້າພະເຈົ້າເວົ້າມານີ້ ຜູ້ໃດມາປະຊຸມມື້ນີ້ກໍເຂົ້າໃຈດອກວ່າມັນເລື່ອງໃດ. ຜູ້ໃດບໍ່ມາປະຊຸມກໍບໍ່ຮູ້ມັນຄືເລື່ອງໃດເນາະ. ສະນັ້ນວ່າແຜນຂອງເຮົາຊັດເຈນເນາະ ເປີດ ຕາມ ປັ້ນ ສາມຂໍ້ນີ້. ເປີດກໍມີແຜນເປີດໃຫ້ເນາະ ມີຜົນປະໂຫຍດໃຫ້ເຈັດຂໍ້, ຕາມກໍມີແຜນຕາມໃຫ້ ກໍມີຜົນປະໂຫຍດໃຫ້ຫົກຂໍ້, ປັ້ນກໍມີແຜນປັ້ນໃຫ້ ກໍມີຜົນປະໂຫຍດທັງໝົດຢູ່ຫ້າຂໍ້ເນາະ. ອັນນີ້ແມ່ນທ່ານຈະຮູ້ ແລະ ເຂົ້າໃຈກັນໄປເນາະ. ລົມກັນໄປນຳເນາະ ໂສກັນໄປນຳ. ຕອນນີ້ສັນຍານອິນເຕີເນັດອີກເຄື່ອງໜຶ່ງມັນບໍ່ຢາກດີ ຂ້າພະເຈົ້າເວົ້າເຂົ້າໄປກໍມັນຢາກຫຼຸດກັນຢູ່ເນາະ. ຢາກຫຼຸດກັນຢູ່. ຕອນນີ້ກຳລັງຈັດການຢູ່. ເນັດມັນບໍ່ຢາກດີ ຂ້າພະເຈົ້າກໍພະຍາຍາມລິງໃສ່ກັນຫຼາຍໂຕຢູ່ເນາະ. ວາງແຜນໄວ້ທຸກທ່ານເດີ ວາງແຜນໄວ້ ດຽວເຈີກັນ ດຽວເຈີກັນທຸກທ່ານ ດຽວເຈີກັນ ເຈີກັນແນ່ນອນ. ມື້ອື່ນນີ້ກໍມີການປະຊຸມສະຫຼຸບອີກທີໜຶ່ງເນາະ. ມື້ອື່ນມີການປະຊຸມສະຫຼຸບງານກັນມື້ອື່ນເນາະ ແລ້ວກໍຊິໄດ້ວາງແຜນອອກຕາຕະລາງເລີຍວ່າ ທີມໃດເນາະ ທີ່ຈະຢາກອອກຕາຕະລາງພາຍໃນເດືອນ 12 ນີ້ບໍ່ ໃນການຈັດງານເຊັນເຕີ P125 ກໍມາຂຶ້ນແຜນກັນໄດ້ເລີຍ ມື້ອື່ນຊັ້ນເດີ ມາຂຶ້ນແຜນກັນໄດ້ເລີຍ. ຂ້າພະເຈົ້າກໍຊິໄດ້ວາງແຜນອອກຕາຕະລາງເພື່ອຫຍັງ? ເພື່ອຈະລົງພື້ນທີ່ໄປຫາທ່ານ ເອົາສິນຄ້າໄປ ເອົາລະບົບໄປຫຍັງໄປ ແລ້ວໄປຮັບສະມາຊິກເຂົ້າສູ່ສະມາຄົມຕ່າງໆ. ອັນນີ້ຄືແຜນເຮົາເນາະທຸກທ່ານ ແຜນເຮົາປະມານນັ້ນ. ແລະ ສ່ວນວ່າທ່ານໃດທີ່ພ້ອມລຸຍພ້ອມເດີນ ກະຢ່າລືມວ່າຂ້າພະເຈົ້າໄປຫາແຕ່ສະເພາະອັນນັ້ນ ຜູ້ບໍລິຫານ P125 ເດີທ່ານເດີ ຈະບໍ່ໄດ້ໄປຫາທົ່ວທີບທົ່ວແດນເດ້ ໄປຫາສະເພາະຜູ້ບໍລິຫານຂອງ P125. ຊັ້ນກໍຄືໄປຫາສະເພາະ CEO ກັບຄະນະເຂົານັ້ນແຫຼະ. ແລ້ວກໍເວລາເຮົາຈັດປະຊຸມຕ່າງໆ ງານ S2 Center ກໍເອົາສະເພາະຄະນະຂອງເຂົານີ້ມາວາງແຜນກັນ. ສະແດງວ່າ CEO ກໍຕ້ອງມີແຜນຂອງ CEO ມັນກໍຕ້ອງວາງແຜນກັນໃນກຸ່ມຂອງເຈົ້າຢູ່ແລ້ວ ແມ່ນບໍ່ລະ ວ່າຊິເຮັດຫຍັງ ເຮັດຫຍັງ ຫຍັງກໍວາງ ເຈົ້າກໍວາງແຜນກັນຢູ່ແລ້ວ ແມ່ນບໍ່ລະ ວາງແຜນກັນຢູ່ແລ້ວ. ບັດທີນີ້ ຂັ້ນຕອນຕໍ່ໄປຄືເຈົ້າກໍໄປຈັດ 1P ຄືວາງແຜນງານກັບທີມຂອງເຈົ້າເນາະ ວ່າຊິເອົາມື້ໃດໃນແຕ່ລະເດືອນ ແລ້ວກໍເອົາຄົນທີ່ໃນກຸ່ມເປົ້າໝາຍທີ່ຢາກມາຟັງ ຫຼືວ່າສຶກສາເລື່ອງລາວ ຢາກເຂົ້າສູ່ຄອບຄົວເນາະທ່ານເນາະ ສະມາຄົມຊີ້ນະ ກໍສາມາດທີ່ຈະນັດກັນຄຸຍກັນວາງແຜນກັນເນາະ. ເຮົາກໍມີແຜນຄວາມຊັດເຈນໃຫ້ລະອຽດແລ້ວນະ ມີແຕ່ວ່າເດີນຕາມລະບົບ ຂ້າພະເຈົ້າຈະພາໄປເກັບຄູ່ຄ້າທຸກໝູ່ບ້ານ ເກັບສະມາຊິກສະມາຄົມ ຄືລູກຄ້າຂາປະຈຳທຸກໝູ່ບ້ານ. ນີ້ຄືແຜນເຮົາໃດ໋ ແຕ່ລະບ້ານ ແຕ່ລະບ້ານ ແຕ່ລະບ້ານນີ້ແມ່ນເຮົາຊິໃຫ້ມີສະມາຊິກສະມາຄົມໝົດເລີຍ ແຕ່ພາຍໃຕ້ CEO ໃດ ມັນຈະມີແບບນັ້ນນະ ພາຍໃຕ້ CEO ໃດ. ບັດນີ້ຄະນະ CEO ກໍໄດ້ມາຮຽນຮູ້ວິທີການຄຸ້ມຄອງອົງກອນ ຄຸ້ມຄອງລູກຄ້າ ຄຸ້ມຄອງທີມ ເຮົາກໍຊິມີຕ່າງໆໃຫ້ພ້ອມຢູ່ນະ ຄືມັນມີຂະບວນການໃຫ້ໝົດແລ້ວ ເຫຼືອແຕ່ວ່າຜູ້ໃດຈະເປັນຜູ້ທີ່ວາງແຜນ ແລ້ວກໍຕົງກັນ. ນີ້ຄືແຜນເຮົາ. ຂ້າພະເຈົ້າຍັງຊິໄປເກັບລາຍລະອຽດເພີ່ມເຕີມອີກຢູ່ ແຜນງານກໍຍັງຊິໄປເກັບລາຍລະອຽດເພີ່ມເຕີມອີກຢູ່ ໃນການລົງນະທ່ານເນາະ ໃນການລົງ ໃນການເກັບລາຍລະອຽດ ໃນການເກັບຍອດຕ່າງໆນະ ມັນກໍຊິມີລາຍລະອຽດເພີ່ມເຕີມຂຶ້ນມາເນາະ ເກັບລາຍລະອຽດເພີ່ມເຕີມຂຶ້ນມາວ່າ ເພາະວ່າມັນມີການຈ່າຍ all sale ເນາະ ລະບົບເຮົາມີຈ່າຍ all sale 50% ໃຫ້ກັບສະມາຊິກສະມາຄົມເດ້ all sale 50% ຂອງສະມາຄົມ ແລ້ວມັນກໍມີຈ່າຍວິຊາການ ຈ່າຍວິຊາການຕ່າງໆພ້ອມເນາະ ຄືຈ່າຍວິຊາການຕ່າງໆພ້ອມ ຄືສຳລັບທີມທີ່ຈະເປັນຜູ້ບໍລິຫານເນາະ ແລ້ວເຂົາເຈົ້າຈັດ S1 ຈັ່ງຊີ້ນະ ບໍລິສັດເຂົາກໍມີຄ່າວິຊາການໃຫ້ ຕົວຢ່າງຄື ສິນຄ້າທີ່ບໍ່ແມ່ນປຸຍຊີ້ ເຮົາກໍມີລາຍໄດ້ຢູ່ແລ້ວ 15 ເຖິງ 45% ຂອງຄະແນນ PV ເນາະ. ຖ້າເປັນສິນຄ້າທີ່ເປັນປຸຍເນຍ ປຸຍໂດຍສະເພາະແມ່ນປຸຍເມັດ ປຸຍເມັດຊະ ກໍມີ 100 ເຖິງ 200% ຂອງຄະແນນ PV ເຮົາກໍມີໃຫ້ເຮົາຢູ່ແລ້ວໂດຍລະບົບເນາະ. ສະນັ້ນທຸກບ້ານທຸກເມືອງຕໍ່ໜ້າໄປທີ່ມີຄະນະ CEO ແມ່ນເຮົາຊິມີແຜນລົງເກັບໃຫ້ມັນຄົບເບິດເລີຍ. ເພື່ອຫຍັງ? ເພື່ອໃຫ້ເກີດຜົນປະໂຫຍດໃຫ້ກັບທຸກທ່ານນີ້ໄດ້ຫຼາຍທີ່ສຸດເນາະ. ອັນນີ້ຄືແຜນຂອງເຮົາ ກໍປະມານນັ້ນເນາະ. ມື້ນີ້ກໍຊິປະມານນັ້ນ ໂຊກັນໄປເລື້ອຍໆ ເລື້ອຍໆ ເລື້ອຍໆ ແລ້ວກໍມີລາຍລະອຽດຕ່າງໆ ກໍພໍໄດ້ຄຸຍກັນ. ມື້ອື່ນເຮົາເຈີກັນເນາະ. ມື້ນີ້ຂ້າພະເຈົ້າກໍມີວຽກແດ່ ມີວຽກແດ່ ໂຊກັນໄປເລື້ອຍໆ ໂຊກັນຫຼິ້ນວ່າຊັ້ນເນາະ. ສະຫຼຸບເລື່ອງລາວຂອງແຜນທີ່ເຮົາຈະລົງເປີດຕະຫຼາດກັນເນາະ ຈະເດີນກັນເປີດຕາມປັ້ນຢູ່ໃນປີ 2026 ກໍລະອຽດນະ. ມື້ອື່ນເຮົາກໍມາສະຫຼຸບກັນເພີ່ມເຕີມເນາະ. ສຳລັບມື້ນີ້ເອົາສ່ຳນີ້ກ່ອນເນາະ. ຂໍກ່າວຄຳວ່າສະບາຍດີຄັບ.